ມື້ນີ້ຊິມາອັບເດດຢາງພາລາທີ່ເຮົາຊຳເບົ້າໄປເນາະ. ມື້ນີ້ກໍວັນທີ 18 ເດືອນ 2 ເນາະ ປີ 2026. ນີ້ແມ່ນຢາງເຮົາຊຳເບົ້າໄປວັນທີ 5 ເດືອນ 1 ເນາະ. ແລ້ວກໍມີໂຕຊຳເບົ້າໄປວັນທີ 20 ປາຍເດືອນ 1 ນີ້ນະ ບໍ່ຈື່ວ່າວັນທີເທົ່າໃດ. ແຕ່ໂຕເຮົາຊຳເບົ້າໄປວັນທີ 5 ເດືອນ 1 ນີ້ ໂຕອອກບໍ່ເບິດກໍຍັງມີເດີພີ່ນ້ອງ. ແຕ່ວ່າພີ່ນ້ອງບໍ່ຟ້າວຕົກໃຈເດີວ່າ ໂອ້ ຢາງເຮົາຊຳເບົ້າໄປ ເປັນຫຍັງມັນຄືບໍ່ອອກ? ແຕ່ມັນຊິອອກຢູ່ພີ່ນ້ອງ ນີ້ເຫັນບໍ່ນີ້ ຢາງໂຕຊຳເບົ້າໄປວັນທີ 5 ເດືອນ 1 ເລີ່ມແຕກຕາແລ້ວພີ່ນ້ອງເອີຍນະ. ພີ່ນ້ອງບໍ່ຟ້າວຕົກໃຈເດີນີ້ເດີ ຢ້ານວ່າມັນບໍ່ອອກ ເພາະວ່ານີ້ ແຕ່ຈິງມັນຊິອອກຢູ່ພີ່ນ້ອງນີ້ ເລີ່ມ ນີ້ເລີ່ມແຕກຕາແລ້ວນະ ກຳລັງແຕກຕາພີ່ນ້ອງ ອອກຈຳນວນຫຼາຍແລ້ວ. ນີ້ພີ່ນ້ອງ ເລີ່ມແລ້ວນະ. ໂຕນີ້ກໍກຳລັງນະ ຕົວມັນຊິແຕກຕາຊ້າກວ່າໝູ່ກໍມີເດີພີ່ນ້ອງເດີ. ອັນນີ້ແມ່ນຊຳເບົ້າໄປແລ້ວ ກໍເຮົາບໍ່ໄດ້ໃຊ້ຢາຫຍັງສີດເນາະ ເລັ່ງການແຕກຍອດ ເລັ່ງການແຕກຮາກເນາະ ເຮົາບໍ່ໄດ້ໃຊ້. ນີ້ກໍແມ່ນທຳມະຊາດລ້ວນໆ ການຊຳເບົ້າ. ນີ້ໂຕມັນອອກກ່ອນນະກໍໃຫຍ່ເດີພີ່ນ້ອງເອີຍ. ໃຫ້ພີ່ນ້ອງສັງເກດເບິ່ງນຳກັນເນາະ ຖືວ່າຈຳນວນຫຼາຍແລ້ວພີ່ນ້ອງອອກ. ໂຕບໍ່ອອກນີ້ກໍ ມັນກໍແຕກຕາແລ້ວພີ່ນ້ອງເອີຍ. ນີ້ລະແມ່ນມືໃໝ່ເດີພີ່ນ້ອງເດີ ກໍປູກປີທຳອິດແລ້ວນີ້ ມາອັບເດດໃຫ້ພີ່ນ້ອງເບິ່ງ EP ທີ 2 ນະ. ໃຫ້ພີ່ນ້ອງເບິ່ງນຳກັນ. ໂຕຢ່າງໂຕເຮົາປູກວັນທີ 20 ປາຍເດືອນ 1 ພີ່ນ້ອງເອີຍ. ນີ້ ແຖວນີ້ແມ່ນວັນທີ 20 ປາຍເດືອນ 1 ເບິດ ແຕກຕາໄປແລ້ວພີ່ນ້ອງ ອອກໄປແລ້ວນີ້ ຊິໃຫ້ພີ່ນ້ອງເບິ່ງໃກ້ໆເລີຍເນາະ. ອັນສຳລັບມືໃໝ່ ຢ້ານວ່າ ໂອ້ຍ ຢາງບໍ່ອອກ ມັນຕາຍບໍ່ ວ່າເປັນຫຍັງມັນຄືບໍ່ອອກ. ນີ້ແມ່ນມັນຍັງຊິອອກ ໂຕແຕກຕາຊ້າກໍມີເດີພີ່ນ້ອງເນາະ. ຖ້າເຮົານີ້ຢິກເບິ່ງມັນຍັງເປັນຢູ່ຈັ່ງຊີ້ນີ້ ໂອກາດມັນຍັງອອກກະຖືວ່າຫຼາຍ. ໝາກຕາມັນກະຊ້າເນາະ ເພາະວ່າເຮົາເອົາມານີ້ ບາງເທື່ອມັນກະຕາຂຽວທີ່ເຂົາເຈົ້າສັ່ງຕໍ່ເນາະ ມັນບໍ່ແມ່ນວ່າຂຸດມາໃໝ່ໆກໍມີເນາະ ມັນກໍຜ່ານມາຫຼາຍມື້ ບາງຕາກໍເປັນເດືອນຈຶ່ງມາຮອດມືເຮົາເນາະ ມັນກະເຮັດໃຫ້ຢາງມັນກະບັດວ່າຊັ້ນຊະ. ເຮັດໃຫ້ຢາງມັນບັດ ມັນກະແຕກຕາຊ້ານະ. ຖ້າເປັນມັນສົດແທ້ເນາະ ຄືເອົາມານຳຫຼັງ ເອົາມານຳຫຼັງນີ້ສ່ວນຫຼາຍກະຮຽກວ່າສົດຫັ້ນແຫຼະ ຕາຕາຍບໍ່ມີເລີຍ. ໂຕເອົາມາກ່ອນນີ້ແມ່ນຕາຍໄປສອງຕາເນາະ ຕາຍໄປສອງຕາ ກໍເຮົາໄດ້ຖິ້ມ ຄືຊິແມ່ນຢາງຫຼາຍມື້ນັ້ນແຫຼະ ຄືເວົ້າໄປຫັ້ນແຫຼະ. ນີ້ມາອັບເດດໃຫ້ພີ່ນ້ອງເບິ່ງ.